ສະບາຍດີທຸກຄົນ ມາແລ້ວເດີ. ກໍຄືວິດີໂອນີ້ເຮົາຈະພາມາເບິ່ງວ່າເຂົາເຈົ້າຈະເຮັດລາບໄກ່ກັນແບບໃດເນາະ. ກ່ອນອື່ນເຮົາກໍຈະມາເປັນລູກມືປອກຫົວຫອມໃຫ້ເພິ່ນກ່ອນ. ແອບສະປອຍນິດໜຶ່ງວ່າເຮົາເຄີຍໄດ້ກິນລາບໝູທາງນີ້ນັ້ນ ກໍຄືບອກເລີຍວ່າແຊບອີ່ຫຼີເຈົ້າ ເພາະວ່າເຂົາໃສ່ເຄື່ອງຄຽງຫົວສີໄຄອີ່ຫຍັງຈັ່ງຊີ້ນະ ແບບມັນຫອມໆແໝ. ແຕ່ວ່າລາບໄກ່ທາງນີ້ເຮົາກໍຍັງບໍ່ເຄີຍກິນເນາະ ດຽວຖ້າເບິ່ງນຳກັນເດີ. ແຕ່ວ່າກ່ອນອື່ນນີ້ເຮົາກໍຈະມາປອກກະທຽມ ແລ້ວກະລຽບຮ້ອຍແລ້ວລະ. ໂອ້ຍ ບໍ່ແມ່ນກະທຽມ ຫົວຫອມ. ລຽບຮ້ອຍແລ້ວກໍຈະເອົາໄປລ້າງ ແລ້ວກໍຊອຍເນາະ. ແລະນີ້ກໍຄືເປັນໃບຂີ້ຫູດ ຫົວຂ່າ ແລ້ວກໍຂີງທີ່ເພິ່ນເອົາໄປຊອຍໜ້ອຍ ແລ້ວກໍເອົາໄປຂົ້ວໃຫ້ມັນແຫ້ງໆ ແລ້ວກໍຕາມດ້ວຍຊອຍຫົວຫອມ ແລ້ວກໍເອົາໄປຂົ້ວຄືກັນລະມັ້ງ. ຄືຕອນນີ້ເພິ່ນກໍກຳລັງຟັກໄກ່ເນາະ ຕອນນີ້ກໍຄືລຽບຮ້ອຍແລ້ວ ແລ້ວເພິ່ນກໍກຳລັງເຮັດຢູ່ ແຕ່ເຮົາກໍບໍ່ຮູ້ວ່າຈະອະທິບາຍຈັ່ງໃດເນາະ. ແຕ່ວ່າເຂົາເຈົ້າກໍຈະໃສ່ເຄື່ອງຄຽງອີ່ຫຍັງທີ່ຕຽມໄວ້ລົງໄປຫັ້ນນະ ແຕ່ວ່າຕອນນີ້ເຮົາມາສາຍເຂົ້າ ເຮົາກໍເລີຍບໍ່ໄດ້ເຫັນ ແລ້ວກໍບໍ່ໄດ້ຖ່າຍແຕ່ລະຂັ້ນຕອນທີ່ເພິ່ນເຮັດໃຫ້ເບິ່ງເນາະ. ແຕ່ເພິ່ນກໍໃສ່ເຄື່ອງຄຽງທີ່ຕຽມໄວ້ ແລ້ວກໍຕາມດ້ວຍເກືອ ແປ້ງນົວ ປາແດກ ອີ່ຫຍັງປະມານນີ້ລະ ໃສ່ຈົນວ່າມັນຊິນົວນັ້ນລະ. ບອກເລີຍວ່າກິນກັບເຂົ້າໜຽວຮ້ອນໆນີ້ຄືຊິແຊບອີ່ຫຼີແໝ. ຂະໜາດເວົ້າມາກໍຍັງຢາກກິນອີກຢູ່ຊຸມເຈົ້າເອີຍ. ແລ້ວກໍຊິໄປຫາເກັບຜັກກິນກັບເນາະ ເຊິ່ງກໍຄືໄປເກັບຍອດຂ່າເດີຊຸມເຈົ້າ. ໂອ້ ຄ່ຳມືດແລ້ວເດ ແຕ່ກໍຢາກກິນຫັ້ນນະ ກໍເລີຍຕ້ອງໄປເກັບມາ. ນີ້ເລີຍ ແລະນີ້ກໍຄືລາບໄກ່ທີ່ເພິ່ນເຮັດລຽບຮ້ອຍແລ້ວຊຸມເຈົ້າ. ກໍຄືທາງໜຶ່ງກໍຈະເປັນກິນດິບ ທາງໜຶ່ງກໍຄືຈະເປັນຂົ້ວເດີຂອງຝັ່ງເຮົານະ ເພາະວ່າເຮົາບໍ່ກິນດິບ. ສະຫຼຸບແລ້ວກໍຄືແຊບອີ່ຫຼີ. ໃສຜູ້ໃດເຄີຍກິນລາບໄກ່ທາງເໜືອແດ່ ຄອມເມັນບອກແດ່ວ່າແຊບຄືກັນນະບໍ່. ແຕ່ວ່າຂ້ອຍນີ້ກໍຄື 10 ເຕັມ 10 ເພາະວ່າມັນແຊບ.